ໄປເຮັດວຽກເກົາຫຼີ ຢາກໄປທຳງານຢູ່ຕ່າງປະເທດ ຟັງຄລິບນີ້ໃຫ້ຈົບ ແລ້ວທ່ານຈະໄດ້ຄຳຕອບ. ສະບາຍດີເພື່ອນໆ ມາພົບກັບຂ້າພະເຈົ້າຊ່ອງເຄີຍສອນເຊຍ. ຖ້າເພື່ອນໆໄດ້ເບິ່ງຄລິບທີ່ຂ້າພະເຈົ້າໄດ້ເວົ້າກ່ຽວກັບແຮງງານລາວໄປຄ້າແຮງງານຢູ່ຕ່າງປະເທດເນາະ, ບໍ່ວ່າແຕ່ປະເທດໄທ, ເກົາຫຼີ, ຍີ່ປຸ່ນ, ແມ້ແຕ່ທາງອອສເຕຣເລຍ, ຂ້າພະເຈົ້າໄດ້ເວົ້າໃນຄລິບຕົວນັ້ນເນາະ, ກໍມີຄົນຫຼາຍຄົນເນາະ ໄປເຈີຂ້າພະເຈົ້າຕາມສະຖານທີ່ຕ່າງໆ, ແມ້ແຕ່ເຂົາເຈົ້າຄອມເມັນຢູ່ໃນເພຈຂອງຂ້າພະເຈົ້າເນາະ ວ່າຢາກຮູ້ເນາະ ວ່າວິທີການໄປເຮັດວຽກຢູ່ເກົາຫຼີນີ້ ເຮົາຕ້ອງມີຫຍັງແດ່, ຂັ້ນຕອນເປັນໃດ ແລະ ໄປແລ່ນວຽກຢູ່ໃສ, ຫຼາຍໆຄົນກໍຖາມເນາະເຂົ້າມາ. ເພາະສະນັ້ນ ມື້ນີ້ເປັນໂອກາດດີທີ່ເພື່ອນເນາະ ທີ່ກຳລັງຢາກໄປເຮັດວຽກເກົາຫຼີ, ຢາກໄປທຳງານຢູ່ຕ່າງປະເທດ, ຟັງຄລິບນີ້ໃຫ້ຈົບ ແລ້ວທ່ານຈະໄດ້ຄຳຕອບ. ຢູ່ເກົາຫຼີກໍຄືການໄປເຮັດວຽກຢູ່ຕ່າງປະເທດເນາະ, ມັນກໍມີ ເວົ້າງ່າຍວ່າຄ້າຍໆຄືກັນເນາະ. ການໄປເຮັດວຽກຢູ່ປະເທດເກົາຫຼີນີ້ເນາະ ມັນຈະມີຢູ່ສອງລະບົບເນາະ, ກໍຄືລະບົບ EPS ຫຼືວ່າລະບົບການເຮັດວຽກໄລຍະຍາວ 3 ປີຫາ 5 ປີເນາະ, ຫຼືເວົ້າງ່າຍວ່າລະບົບຈັດສົ່ງງານລະຫວ່າງລັດຖະບານລາວຫາລັດຖະບານເກົາຫຼີໂດຍຕົງ, ເອີ້ນວ່າພາສາອັງກິດວ່າ G to G Government to Government ເນາະ. ຕົວນີ້ຫັ້ນເນາະ ຄົນຈະໄປໃນລະບົບ EPS ນີ້ຕ້ອງມີເງື່ອນໄຂແນວໃດແດ່ ແລະ ກໍຕ້ອງກະກຽມຫຍັງແດ່ເນາະ. ໜຶ່ງ ສິ່ງທີ່ເຮົາຈະຕ້ອງໄດ້ກະກຽມຄືພາສາ, ອາດຈະໄປກຽມໂດຍຕົນເອງ ຫຼືວ່າສະຖາບັນການສຶກສາຕ່າງໆ ທີ່ວ່າເພິ່ນກຳນົດໃຫ້ເນາະ. ແລະ ຫຼັງຈາກທີ່ເຮົາກຽມພາສາແລ້ວເນາະ ໄປເສັງເນາະ, ແລະ ກ່ອນຈະໄປເສັງນີ້ ເຮົາຈະຕ້ອງກະກຽມຫຍັງແດ່ ແລະ ມີເອກະສານຫຍັງເນາະ. ກ່ອນເຮົາຈະໄປເສັງ ເຮົາຕ້ອງກະກຽມ ໜຶ່ງ ກໍຄືມີບັດປະຈຳຕົວ ຫຼືວ່າພາສປອດ ແລະ ກະກວດສຸຂະພາບເນາະ, ກວດສຸຂະພາບຂັ້ນເບື້ອງຕົ້ນເນາະ. ຫຼັງຈາກທີ່ເຮົາກວດສຸຂະພາບແລ້ວ ເຮົາຈຶ່ງໄປຍື່ນໃບສອບເສັງເນາະ. ຫຼັງຈາກທີ່ຮັບສອບເສັງແລ້ວ ເສັງຜ່ານ ບໍ່ມີພະຍາດເນາະ. ໜຶ່ງ ທີ່ພະຍາດຕ້ອງຫ້າມແມ່ນຫຍັງ? ພະຍາດທີ່ມັນຕ້ອງຫ້າມແມ່ນ ໜຶ່ງ ເຂົາເອີ້ນວ່າພະຍາດໄວຣັສຕັບບີເນາະ, ພະຍາດໂລກເອດ ແລ້ວກໍພະຍາດຕາບອດສີ ວັນນະໂລກ, ແຕ່ພວກນີ້ແມ່ນເພິ່ນຕ້ອງຫ້າມເນາະ. ໃນເມື່ອທີ່ເຮົາເຂົ້າເສັງແລ້ວເນາະ ຫຼືວ່າເສັງຜ່ານເນາະ, ເຮົາກໍຈະຖືກຄັດເລືອກ ປ້ອນລາຍຊື່ເຂົ້າເວັບໄຊລະບົບ EPS ຫັ້ນ ເພື່ອລໍຖ້າໃຫ້ນາຍຈ້າງເຂົາເຈົ້າຫັ້ນມາຄັດເລືອກເນາະ. ຖ້າເຮົາຖືກຄັດເລືອກເນາະ ກໍສະແດງວ່າເຮົາໄດ້ໄປ ແລະ ທັງໝົດທັງມວນທີ່ຂ້າພະເຈົ້າເວົ້າໃນການໄປໃນລະບົບ EPS ນີ້ແມ່ນຈະມີຄ່າໃຊ້ຈ່າຍລວມຢູ່ 1,668 ໂດລາເນາະ. ອັນນີ້ຈຳນວນທັງໝົດທີ່ໄດ້ກະກຽມເນາະ ມີລາຍຈ່າຍຢູ່ 1,668 ໂດລາເນາະ ແລະ ອາຍຸທີ່ເພິ່ນກຳນົດໄວ້ກໍຄື 18 ຫາ 39 ປີເນາະ. ອັນນີ້ຄືລະບົບ EPS ເນາະ ໄປເຮັດວຽກໄລຍະຍາວຢູ່ປະເທດເກົາຫຼີ. ບາດນີ້ມາເວົ້າເລື່ອງລະບົບຕົວທີສອງ ຫຼືວ່າແຮງງານຕາມລະດູການເນາະ. ແຮງງານຕາມລະດູການນີ້ເນາະ ຈະຕ້ອງໄດ້ໄປລົງທະບຽນເນາະ ຕາມເມືອງທີ່ເພິ່ນກຳນົດໄວ້ຫັ້ນເນາະ. ໂດຍສະເພາະແມ່ນຢູ່ນະຄອນຫຼວງ ເຮົາກໍມີຢູ່ສາມສີ່ຕົວເມືອງເນາະ, ກໍມີເມືອງນາຊາຍທອງ, ເມືອງໄຊທານີ, ເມືອງຫາດຊາຍຟອງເນາະ. ອັນນີ້ແມ່ນເພິ່ນຈະແຣນດອມເອົາແຕ່ລະເມືອງເນາະ, ໂດຍສະເພາະແມ່ນເມືອງດັ່ງກ່າວແມ່ນເປັນເມືອງເຮັດກະສິກຳກະເສດເນາະ, ເພິ່ນຈະເລືອກເອົາຕົວນັ້ນເນາະ ແລ້ວກໍໃຫ້ແຕ່ລະຄົນນັ້ນເຂົ້າໄປຖາມເອົາຂໍ້ມູນຂອງການແຮງງານ ແລ້ວກໍເພິ່ນຈະເອົາລາຍຊື່ຫັ້ນໄວ້ເນາະ. ອັນນີ້ອາຍຸກໍຊິຫຼາຍຂຶ້ນເນາະ, ອັນນີ້ອາຍຸກໍຊິແມ່ນ 25 ຫາ 40 ປີເນາະ. ຕົວນີ້ໄປໄດ້ກຳນົດກໍຄືປະມານ 5 ເດືອນເນາະ, 3 ເດືອນຫາ 5 ເດືອນ ຕົວນີ້ເນາະ. ອັນນີ້ຄືລະບົບທີ່ວ່າພວກເຮົາໄປເຮັດວຽກຢູ່ເກົາຫຼີຈະມີຢູ່ສອງລະບົບເນາະ. ສອງລະບົບນີ້ມີຄວາມແຕກຕ່າງກັນແນວໃດເນາະ? ແນ່ນອນເນາະ ມັນກໍຈະມີຄວາມແຕກຕ່າງກັນ. ເວົ້າເລື່ອງລະບົບ EPS ນີ້ແມ່ນ ໜຶ່ງມານີ້ ຈຸດດີກໍຄືວ່າລະບົບນີ້ແມ່ນໄດ້ຄ່າຕອບແທນນີ້ສູງເນາະ, ເພາະວ່າຈະໄດ້ໄປເຮັດວຽກອຸດສາຫະກຳຕາມໂຮງຈັກໂຮງງານເນາະ, ຕົວນີ້ຈະໄດ້ຄ່າແຮງງານສູງ ແລະກໍຈະໄດ້ໄປດົນອີກເນາະ. ແລະການໄປນີ້ກໍເວົ້າງ່າຍວ່າເຮົາມີຄວາມຮູ້ກໍຊິຊ່ວຍເຮົາໃຫ້ໃນການຮຽນຮູ້ວຽກຫຍັງຕ່າງໆຫັ້ນໄວຂຶ້ນ. ຂໍ້ເສຍຂອງລະບົບ EPS ແມ່ນຫຍັງ? ຈຸດເສຍກໍຄືວ່າ ໜຶ່ງ ເຮົາຈະຕ້ອງໃຊ້ເວລາເນາະ, ເພາະວ່າໄດ້ກະກຽມພາສາ ແລ້ວກໍໄດ້ສອບເສັງຕາມຂະບວນການໂປຣເຊັສຕ່າງໆທີ່ມັນກຳນົດໃຫ້ຫັ້ນ, ເສຍເງິນຈຳນວນໜຶ່ງໃນການທ່ຽວໄປຮຽນ ໄປຮ່ຳໄປຮຽນນະເນາະ ຕ່າງໆ. ຕົວນີ້ກໍຄືຂໍ້ເສຍເນາະ. ເງິນເດືອນສຳລັບການເຮັດວຽກຢູ່ປະເທດເກົາຫຼີ ໂດຍສະເພາະແມ່ນເພິ່ນໄດ້ອັບເດດອອກມາແລ້ວເນາະ ໃນປີ 2024 ເນາະ. ອັນນີ້ແຮງງານຂັ້ນຕ່ຳເນາະ, ແຮງງານຂັ້ນຕ່ຳຕາມກະຊວງແຮງງານກຳນົດໄວ້ແມ່ນ 2,060,740 ວອນຕໍ່ເດືອນເນາະ, ຫຼືຖ້າຄິດເປັນເງິນກີບ ຮອດປັດຈຸບັນກໍຄື 35 ລ້ານກີບຕໍ່ເດືອນ. ອັນນີ້ແມ່ນເປັນເງິນເດືອນຂັ້ນພື້ນຖານ, ບໍ່ໄດ້ລວມເລື່ອງ OT ບໍ່ໄດ້ລວມເລື່ອງລາຍໄດ້ຕ່າງໆເນາະ. ອັນນີ້ສະເພາະນີ້ແມ່ນ ອັນນີ້ແມ່ນເລື່ອງເງິນເດືອນຂັ້ນພື້ນຖານເນາະ. ນີ້ກໍຄິດວ່າມັນໜ້າຈະເປັນປະໂຫຍດເນາະ ສຳລັບບັນດາທ່ານເນາະ ຢູ່ຕ່າງປະເທດນີ້ເນາະ, ບໍ່ມີແຕ່ສະເພາະປະເທດໄທ ປະເທດເກົາຫຼີເນາະ ທີ່ເພື່ອນໆຍັງບໍ່ທັນຮູ້ ຫຼືອາດຈະຮູ້ແລ້ວກໍມີເນາະ. ລັດຖະບານລາວເຮົານີ້ໄດ້ເຊັນສັນຍາເນາະ ຫຼືວ່າສົ່ງແຮງງານອອກຕ່າງປະເທດນີ້ມີທັງໝົດໃນ 15 ປະເທດເດີເພື່ອນໆເດີ. ຢູ່ໃນຫັ້ນແຮງງານລາວເຮົານີ້ຍັງ ກະຖືວ່າຍັງໜ້ອຍທີ່ໄປເຮັດວຽກຢູ່ຕ່າງປະເທດ, ໂດຍສະເພາະແມ່ນຍັງຂາດແຄນຫຼາຍທີ່ເພິ່ນຍັງຕ້ອງການເນາະ, ໂດຍສະເພາະແມ່ນແຮງງານລາວນີ້ໄປເຮັດວຽກອຸດສາຫະກຳເນາະ, ໄປເຮັດວຽກໂຮງຈັກໂຮງງານ, ແຕ່ວຽກກະສິກຳກະເສດນີ້ແມ່ນຄົນລາວເຮົາຍັງບໍ່ທັນມີເນາະ. ອັນນີ້ເວົ້າເລື່ອງລະບົບ EPS ເນາະ. ເພາະສະນັ້ນແລ້ວ ຖ້າເພື່ອນໆໄດ້ເບິ່ງຄລິບຕົວນີ້ເນາະ, ເພື່ອນໆກໍຍັງສາມາດໄປກະກຽມ ຫຼືວ່າຮຽນພາສາເກົາຫຼີຫັ້ນ ເພື່ອຈະອັບເກຣດເລື່ອງລາຄາແຮງງານຕົວເອງຫັ້ນຂຶ້ນເນາະ. ຖ້າວ່າເພື່ອນໆໄດ້ເຂົ້າມາເບິ່ງຄລິບວິດີໂອໂຕນີ້ເນາະ ຖ້າເຫັນວ່າມັນດີມີປະໂຫຍດເນາະ ໃຫ້ແກ່ພີ່ໆນ້ອງໆຊາວ ສປປ ລາວເຮົາ ໃນການໄປຂາຍແຮງງານເພື່ອສ້າງເສດຖະກິດຄອບຄົວ ໄດ້ເງິນຄຳມາພັດທະນາຄອບຄົວ ເສດຖະກິດບ້ານເມືອງເຮົາໃຫ້ຢູ່ດີມີສຸກ ກະຂໍຊ່ວຍແຊເນາະ ຫຼືວ່າຊ່ວຍກົດໄລ ຫຼືວ່າກົດຕິດຕາມ ເພື່ອເປັນຂວັນກຳລັງໃຈໃຫ້ກັບຊ່ອງເຂີຍສະຫວັນຂອງພວກເຮົາ ເພື່ອຈະໄດ້ເຮັດຄລິບດີໆ ຫາຂໍ້ມູນດີໆໃຫ້ເພື່ອນໆເນາະ. ຢ່າລືມເນາະເພື່ອນໆ ຖ້າມີຄຳຖາມຫຍັງຢາກຮູ້ ຫຼືວ່າມີສິ່ງໃດທີ່ຂ້າພະເຈົ້າຍັງເວົ້າບໍ່ຄົບ ບໍ່ຄົບຖ້ວນ ບໍ່ພຽງພໍ ກໍໃຫ້ເພື່ອນໆຄອມເມັນມາໂອ້ລົມມາເສີມໃສ່ ເພື່ອໃຫ້ມັນສົມບູນ ໃຫ້ພີ່ໆນ້ອງໆເຮົາໄດ້ຮັບຂໍ້ມູນເຕັມເມັດເຕັມໜ່ວຍ ແລ້ວກໍເປັນຂໍ້ມູນທີ່ມີປະໂຫຍດ. ຊ່ວຍແຊ ຫຼືວ່າສາມາດແລກປ່ຽນຢູ່ໃນຄອມເມັນຂອງຊ່ອງບ່າວເຂີຍສະຫວັນເອງເນາະ. ມາຮອດນີ້ຊ່ອງບ່າວເຂີຍສະຫວັນເອງຂໍຂອບໃຈຫຼາຍໆ.